ຈົ້າ ເຈົ້າ ເຂົາລືມກັນນະ ເອົາໂຊນັ່ງ ຂີ່ລົດນຳທາງພີ່ນ້ອງ ເຫັນແມ່ເຖົ້າເພິ່ນຕັກນ້ຳຕຳເຂົ້າ ເອົາເລີຍ. ມີຂັດແນວນີ້ ຄືຫຼາຍແທ້ງົວເຈົ້ານີ້. ໂອ້ ຜູ້ສາວໄລ່ງົວພີ່ນ້ອງ. ໂອ້ ຜັດເຂົ້າປາຍມັນອອກກັບອັນນັ້ນ ແກບຕົວມັນຕິດໜ້ອຍໜຶ່ງເນາະ. ເດີນທາງກັບບ້ານແລ້ວ ຢ້ານບໍ່ຮອດບ້ານເນາະ ຢ້ານມັນຄ່ຳ. ຈາກໝູ່ບ້ານປະມານ ເບິ່ງພາບບັນຍາກາດຂອງໝູ່ບ້ານ ເຂົ້າໄປບ້ານລະນິດບ້ານລະໜ້ອຍນີ້ແຫຼະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ທີ່ຢູ່ທາງໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າເນາະ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວ ຫຼັງຈາກທີ່ໄປງານດອງຕອນເຊົ້າເນາະ ຫຼັງຈາກກິນເຂົ້າກິນນ້ຳແລ້ວ ຕອນນີ້ບ່າວແກ້ວຊິເດີນທາງກັບພຸ້ນແຫຼະເນາະ ກັບບ້ານພຸ້ນແຫຼະເນາະ ເພາະວ່າຈາກບ້ານຕຸບລີເກົ່ານີ້ ບ້ານທີ່ເຮົາໄປງານດອງກໍປະມານ 40-50 ກິໂລແລ້ວເນາະ. ບາດນີ້ບ່າວແກ້ວຈະພາທ່ານຜູ້ຊົມໄປເບິ່ງພາບບັນຍາກາດນຳທາງເນາະ ເສັ້ນທາງເຂດຊົນນະບົດຂອງ ສປປ ລາວໃຕ້ ຫຼືວ່າຊົນນະບົດໃນເມືອງຕາໂອ້ຍ ຊົນເຜົ່າຕາໂອ້ຍເນາະ. ໄປຕິດຕາມຊົມກັນເນາະທ່ານຜູ້ຊົມ ຍາວໆເລີຍ. ຄລິບນີ້ເປັນຄລິບພາບບັນຍາກາດຕາມເສັ້ນທາງເດີເນາະທ່ານຜູ້ຊົມເນາະ ອາດຈະບໍ່ມີກິດຈະກຳຫຼາຍອັນຫຼາຍຢ່າງເນາະ ໄປເບິ່ງນຳກັນເນາະ. ໄປຂາຍມັນ ມັນຂາຍຢູ່ຮ້ານ. ແຊງບໍ່ໄດ້ເອີຍ ເສັ້ນທາງເນາະ ເສັ້ນທາງແຄບ ເປັນເສັ້ນທາງດິນແດງ. ເຮີ້ຍ ເຫັນບໍ່? ເນາະ ນີ້ແຫຼະພີ່ນ້ອງເອີຍ ວິຖີຊີວິດເຂດຊົນນະບົດເນາະ ຈະຕ້ອງແກ່ມັນໄປຂາຍຢູ່ຮ້ານເນາະ. ນີ້ເພິ່ນແກ່ມັນແລ້ວບາດນີ້ ໄປໂຕຮ້ານນະ ໂຕຮ້ານນະ ຮະ ໂຕງານເດ ເຈ້ ຢອກລະ ຄືໂຕຮ້ານນະ. ເຈົ້າ ເຈົ້າ ເຂົາລືມກັນນະ ເອົາໂຊນັ່ງ ເຮົາຢອກ ຕັດລະເປັນໂຕນານະ ລາຄາເຢັນລະ. ໂອ້ ລົດໄປຕະຫຼາດນະ ດີແລ້ວ ດີແລ້ວ ເບິ່ງລົດ ໄປຂາຍໂຮງງານເນາະ ໂຮງງານແປ້ງເນາະ ໄປຂາຍຢູ່ນີ້ ໄປຂາຍຢູ່ໂຮງງານເນາະ. ມາ ໄງປະ ໄປລານນ້ຳມັນ. ເນາະ ຮອດທາງຍ່າງແລ້ວບາດ ເຫັນແມ່ນີ້ຜັດເຂົ້າເນາະ. ຊິເອົາໄປຊີບໍ່? ໂອ້ ເຂົ້ານາເນາະ ເຂົ້ານາ ເຮັດນາຢູ່ນີ້ເນາະ. ໂອ້ ຕາກເອົາໄປຊີ ບໍ່ໄດ້ຕຳແລ້ວດຽວນີ້ເນາະ ສະດວກສະບາຍແລ້ວ ມີໂຮງສີແລ້ວ. ບໍ່ໄດ້ຕຳແລ້ວ ບໍ່ຄືແຕ່ກ່ອນແລ້ວຕຳເອົາ. ຂີ່ລົດນຳທາງພີ່ນ້ອງ ເຫັນແມ່ເຖົ້າເພິ່ນຜັດເຂົ້າເນາະ ເພິ່ນກຽມໄປສີເຂົ້ານາ. ໂອ້ ເຮືອນນີ້ເຮັດ ເຮືອນເພິ່ນນີ້ເຮັດນາເດ້ ເຮືອນເພິ່ນນີ້ ບືດເຂົ້າໄດ້ຕາມເບິ່ງນີ້ ບືດເຂົ້າເນາະແມ່ເຖົ້າເນາະ ວ່າເຂົ້ານີ້ບືດເຮັດນາເນາະ. ລູກຫຼານໄປກົນມັນໝົດແລ້ວບໍ່? ກົ້ນມັນແລ້ວເນາະ. ໂອ້ ອັນນີ້ບ້ານຕຸບລີຫຍັງອັນນີ້? ຕຸບລີເກົ່າບໍ່ນີ້? ຄຸ້ມນ້ອຍນີ້ເນາະ ຕຸບລີລາກາແມ່ນແຕ່ວ່າ. ຕຸບລີລາກາ ທ່ານຜູ້ຊົມເນາະ ອັນນີ້ຄຸ້ມນ້ອຍເນາະ ຄຸ້ມນ້ອຍ ແມ່ໃຫຍ່ເພິ່ນພັນເຂົ້າ ກຽມສີເຂົ້າ ທ່ານຜູ້ຊົມ. ໄປທາງຕໍ່ ເກັບພາບບັນຍາກາດນຳທາງແຫຼະ ມາແຕ່ງານດອງ ມາແຕ່ງານດອງແລ້ວກໍມາເລາະເລີຍ ເລາະຖ່າຍນຳທາງເລີຍ. ບັນຍາກາດພີ່ນ້ອງເນາະ ໂອ້ຍ ທຳມະຊາດລ້ວນໆເດ້ບ້ານ. ອັນນີ້ຄືໝູ່ບ້ານຕຸບລີໄຮເນາະ ມາຮອດໝູ່ບ້ານຕຸບລີໄຮແລ້ວ ເຊິ່ງບ່າວແກ້ວເຄີຍມາຖ່າຍຢູ່ບ້ານສອງຄັ້ງເນາະ ສອງເທື່ອ. ເຫັນຫຼານນ້ອຍເພິ່ນຕັກນ້ຳຕັກໃນຍາມແລງໆ ບ້ານຕຸບລີໄຮ. ໝູ່ບ້ານນີ້ເຂົາເຈົ້າໃຊ້ນ້ຳເຊເດ້ພີ່ນ້ອງເອີຍເນາະ ເຂົາເຈົ້າໃຊ້ນ້ຳເຊລະນອງໝູ່ບ້ານ ເພາະວ່າມັນຈະມີແຕ່ນ້ຳບາດານ ບ້ານເຂົາເຈົ້າເນາະ. ບໍ່ມີນ້ຳປະປາເທື່ອບ້ານ ບໍ່ມີນ້ຳລິນເນາະ ເພິ່ນໃຊ້ນ້ຳເຊຢູ່ບ້ານ. ແນວໃດ ກຽມໄປໃສ່ມອງບໍ່? ໂອ້ ຫາປາເກັ່ງເນາະ. ນີ້ ຜູ້ນີ້ລະນັ່ງຖ້ານະ ຄືບໍ່ໄປໃສ່ນຳເຂົາ? ໄດ້ກິນບໍ່ປາ? ເບິ່ງເພິ່ນໃສ່ມອງ. ຜູ້ນີ້ດຸໄດ໋ນີ້ ຫາກິນດຸໄດ໋ນີ້. ຈະໄດ້ເຮັດລາບປາ ປາຂຽງ. ໂອ້ ປາຍັງຫຼາຍເຂດນີ້ເນາະ. ພຸ້ນ ໂອ້ ມອງຊື້ໃໝ່ໆນີ້. ຖືກຢູ່ບໍ່ແຕ່ລະມື້ນີ້? ບໍ່ຖືກ ຖືກ ມັນບໍ່ຖືກຫັ້ນແຫຼະ. ມັນບໍ່ຫຼາຍເນາະ. ໄດ້ສີ່ຫ້າໂຕພໍໄດ້ປົ່ນ. ໄຄກວ່າຢູ່ລ້າໆດອກ. ດີແລ້ວ ດຸຫາກິນ ພໍໄດ້ປົ່ນແລງ ຊ່ອຍຄອບຄົວ. ພີ່ນ້ອງເອີຍ ໄດ້ຜູ້ບ່າວນ້ອຍນີ້ ຮະ ຫຼໍ່ແທ້ຜູ້ນີ້ນີ້ ພີ່ນ້ອງເອີຍເນາະ. ໄປ ຂີ່ລົດເລາະບ້ານກ່ອນ ເດີນທາງກັບເລີຍ. ບໍ່ໄດ້ມາດົນເລີຍ ບໍ່ໄດ້ອອກດົນແລ້ວ ຊົນນະບົດ ບໍ່ມີເວລາອອກພີ່ນ້ອງ ຄາພາລະກິດຄອບຄົວ. ນີ້ບ້ານຕຸບລີໄຮ ເມືອງຕາໂອ້ຍ ແຂວງສາລະວັນ. ຄົນຍັງບໍ່ໄດ້ມາຫຼາຍເນາະ ເຂົາເຈົ້າຍັງຢູ່ໄຮ່ຢູ່ສວນພີ່ນ້ອງ. ເລາະຊົມທິວທັດທຳມະຊາດແຖວໝູ່ບ້ານຊື່. ຈະໄດ້ໜາວບໍ່? ໜາວເນາະ ອາກາດໜາວເລີຍ. ໂອ້ຍ ຮ້ອນ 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 ງູໜາວ ເອົາບັດຮ້ອນເລີຍ. ເບິ່ງພາບບັນຍາກາດເນາະ ທິວທັດທຳມະຊາດຂອງໝູ່ບ້ານຕຸບລີໄຮພີ່ນ້ອງ ເມືອງຕາໂອ້ຍ ແຂວງສາລະວັນ. ພີ່ນ້ອງຊົນເຜົ່າຕາໂອ້ຍເນາະ ໝູ່ບ້ານນີ້. ໂອ້ ຫຼານນ້ອຍເພິ່ນຫາບນ້ຳ ຫາບນ້ຳເຊນີ້ ຫາບນ້ຳເຊບໍ່? ນ້ຳໃດຈະຫາບນີ້ ນ້ຳເຊບໍ່? ໂອ້ ຫາບແຕ່ໄກເນາະ ເກີບກໍບໍ່ມີອີກ ຄືບໍ່ໃສ່ເກີບ? ໂອ້ ຫາບນ້ຳ ທ່ານຜູ້ຊົມເນາະ. ໂອ້ ເຮືອນຫຼັງນີ້ດອກນີ້ ວິຖີຊີວິດຍາມແລງພີ່ນ້ອງເນາະ ຫາບນ້ຳຫາບໃນ ຕັກນ້ຳຕຳເຂົ້າ ເອົາເລີຍ. ບ້ານນີ້ຍັງຕຳເຂົ້າຢູ່ບໍ່? ຕຳໄດ້ເຂົ້າບ້ານນີ້ເນາະ. ໂອ້ ແຮ່ງາມເວີຍ ແຮ່ນີ້ ບໍ່ໄດ້ເກາະເຜົາ. ນີ້ຍ່າງມານຳຫຼັງ ໄປເບິ່ງໂຊນນີ້ທ່ານຜູ້ຊົມເນາະ. ເບິ່ງແມ່ໃຫຍ່ລາວເຮັດຫຍັງແມ່ໃຫຍ່ນີ້. ຕັກຢາສູບ. ໂອ້ ຍາມນີ້ມີຢາສູບເສີຍເນາະ. ເນາະ. ເອົາຢູ່ໄຮ່ບໍ່ນີ້? ນີ້ ໃນໂພດນີ້ ໂພດດຽວນີ້ນະ. ໂອ້ ຮອບສຸດທ້າຍເລີຍນີ້ເນາະ. ເອີ ເຈົ້າເຮັດອີຫຍັງອັນນີ້ນີ້? ຮະ? ອີຫຍັງອັນນີ້ນີ້? ເຮັດອັນນັ້ນ ແຫ້ວ ກັບດັກຫຍັງ? ດັກໜູບໍ່? ເອີ. ເອີເນາະ ແມ່ນບໍ່ເຄີຍເຫັນນະແມ່ນນີ້ນະ. ເຄີຍເຫັນ. ໃສ່ແນວໃດນີ້? ໃສ່ນີ້ ເພິ່ນໃສ່ແນວໃດ? ໃສ່ໃນນີ້ ມີຂັດແນວນີ້. ໂອ້ ຕາມນີ້. ບັດນີ້ບ່ວງມັນຢູ່ລຸ່ມນີ້. ເອີ ບ່ວງມັນຢູ່ລຸ່ມນີ້. ບ່ວງໂຕໜູຖືກຫັ້ນໃດ. ເອີ. ມັນຊິບໍ່ກວ້າງໂພດບໍ່ນີ້? ພໍດີບໍ່? ພໍດີ. ອັນນັ້ນເຮົາແຊມຊ່ຳນີ້ ຊ່ຳຢາກໄດ້. ເອີ. ເຮົາໃສ່ໄມ້ຕ່າງຫາກ. ເອີ. ໃສ່ນຳນີ້. ເອີ ອັນເສັ້ນໜຶ່ງ ນີ້ເສັ້ນໜຶ່ງ. ຖືວ່າເຮົາເຮັດແນວ ເຮົາເຮັດເປັນແລ້ວເລີຍແມ່ນບໍ່? ເຮັດນີ້. ເອີ. ເປັນແລ້ວ ຕໍ່ກັນເລີຍ. ຕໍ່ກັນເລີຍ. ເອີ ເພາະວ່າອັນນັ້ນໃສ່ຜ້າແລ້ວເດ້. ເອີ. ສາດຜ້າແລ້ວ. ເອີ. ມີແຕ່ໃສ່ ເອີ ຂອງເຈົ້ານີ້ຕ້ອງຜະລິດຢູ່ເຮືອນນະເນາະ. ເອີ ເຈາະເປັນລວງເປັນລວງແລ້ວ. ເປັນລວງ. ຄືຢູ່ບ້ານຂ້ອຍນີ້ບໍ່ໄດ້ເຮັດແນວນີ້ ເຮັດຢູ່ປ່າເລີຍບ້ານຂ້ອຍ ຕັດໄມ້ແລ້ວກໍເຮັດເລີຍ. ເຈົ້ານີ້ເຮັດຢູ່ເຮືອນ. ໂອ້ ເຮັດແບບບ່ວງຍາວໆຫັ້ນ. ເອີ. ແມ່ນບໍ່? ຍາວໆໄປເລີຍ. ອັນນັ້ນຂັດນັ້ນ ມີອັນນັ້ນ ອັນນັ້ນສາຍແຫ້ວ ອັນນັ້ນເຫຼັກໄດ້. ບໍ່ແມ່ນສາຍຢາງບໍ່? ບໍ່ ກັດ. ເອີ ຄິດວ່າໃສ່ສາຍຢາງ ບໍ່ແມ່ນເນາະ. ບໍ່ແມ່ນ. ສະແດງວ່າຊິເອົານີ້ ເອົາສັດໂຕໃຫຍ່ນີ້ ຄັນໃສ່ອັນ ໃສ່ຢູ່ນາ. ເອີ. ຂອງມັນຢູ່ປ່າ. ແຕ່ມັນຖືກ ມັນຮັດກັບໂຕນີ້ເລີຍ. ແມ່ນ ມັນຮັດ. ແມ່ນ ແມ່ນ. ຖືວ່າມັນກັດບໍ່ໄດ້. ເອີ ກັດບໍ່ໄດ້ ໃສ່ສາຍຢາງກໍໄດ້ນີ້. ເອີ ຢ້ານມັນບໍ່ທັນ ບາງເທື່ອຖືກຫາງກໍມີ. ມັນອວຍໄດ້ເດ້. ວິຊາໃຜມັນອັນນີ້ເນາະ. ເອີ ວິຊາເຈົ້ານີ້ຕ່າງເນາະ. ຢ້ານມັນອວຍໄດ້. ວິຊານີ້ນີ້ມານເດ້ ວິຊານີ້ເດ້. ເອີ. ເອີ. ຄັນວ່າຢູ່ປ່າຢູ່ດົງ ຖືກຮອດເຫັນ. ແມ່ນໆ ຖືກຮອດໂຕເຫັນພຸ້ນ. ເອີ ໝູນ້ອຍ. ເອີ. ໝູນ້ອຍກໍຖືກລຸມນີ້. ເອີ ຄັນມັນລຸມມັນກວ້າງນີ້. ເອີ ໝູລູກມັນເນາະ ໝູນ້ອຍ ໝູນ້ອຍເນາະ. ມື້ເຊົ້ານີ້ຊ່ຳນັ້ນ. ເອີ ຖືກຫັ້ນ ໜູບໍ່? ໜູ. ໜູໃຫຍ່ ໜູພຸກເນາະ. ເອີ ໜູພຸກ. ເອີ ໜູພຸກແຫຼະ ໃຫຍ່ ໃຫຍ່ສ່ຳຂອນໄມ້ນີ້. ອັນນັ້ນຖືກ ໜູພຸກ. ອັນນັ້ນນະ ແຫ້ວເຫຼັກ. ເອີ. ກັບ ຖືກກັບເຫຼັກ. ກັບເຫຼັກ. ແຕ່ວ່າຄວາມສະຫຼາດໜູນີ້ລະເກັ່ງ. ມັນຮຽນຈົບ. ຮຽນຈົບຄືກັນເນາະ. ເວົ້າຄັກແຕ່ວ່າໜູຮຽນຈົບ. ຮຽນຈົບເລີຍ. ເອີ ບໍ່ເຄີຍໄດ້ຍິນໃຜເວົ້າເດ້ນີ້. ໄດ້ຮຽນຈົບ ແຕ່ວ່າມັນກິນອັນນັ້ນ ມັນກິນມັນນະ. ເຮົາເຫັນມັນກິນນ້ຳມັນນະ ຈະໄປປະເຫຼັກນີ້ ອັນນັ້ນກັບນີ້ ແລ້ວໄວ້ນີ້ໂລດ. ບໍ່ຖືກເນາະ. ບໍ່ເຂົ້າໂລດ. ມັນຮູ້ວ່າເອົາກັບໃສ່. ເອີ ເອີ ແຕ່ມັນຮູ້ໂລດ. ສະເພາະເຈົ້າມັນຮຽນຈົບເນາະ. ບາດນີ້ເຮົາເຮັດ ເຮົາກໍສະຫຼາດຄືກັນ. ບາດນີ້ຂີ້ຄວາຍກັບມັນຂວັດນີ້. ເຮົາກໍຂວັດ ຂວັດ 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 ເຮົາຖົມປະແລ້ວອັນນັ້ນກັບ. ເຫັນ ເຫັນແຕ່ມັນນັ້ນຢູ່ນອກ. ເອີ ເຮັດເຫຼັກບໍ່ໃສ່ມັນນີ້. ເອີ. ບໍ່ໃສ່ມັນ. ບໍ່ໃສ່ມັນອີກ. ບໍ່ໃສ່ມັນ ບໍ່ໃສ່ ບໍ່ໃສ່ເຫຍື່ອອີກ. ບໍ່ໃສ່ເຫຍື່ອອີກ. ບໍ່ໃສ່ເຫຍື່ອ. ເອີ. ແປວ່າເອົາໄມ້ ເອົາໄມ້ນີ້ມາຜ່າ ໄມ້ນີ້ມັນເໜັບບ່ອນນັ້ນ ອັນນັ້ນບ່ອນບວກມັນນີ້. ໂອ້. ນີ້ ຖືວ່າມັນຢຽບໂຕນີ້. ເອີ. ມັນບໍ່ຮູ້ເມື່ອມັນຢຽບ. ເຮັດວິທີໃໝ່ເນາະ. ເອີ ວິທີໃໝ່. ເອີ ຕົວເຮົານີ້ຕ້ອງ ເຮົາຕ້ອງສະຫຼາດກວ່າມັນອີກ ເອີ ເຮົາຈັ່ງໄດ້. ແຕ່ວ່າເຫຍື່ອນີ້ຖືວ່າເຈົ້າບໍ່ກິນແລ້ວເຫຍື່ອ. ແມ່ນໆ ມັນຮູ້ແລ້ວ. ເອີ ມັນຮູ້ແລ້ວ. ອັນນີ້ມັນຍ່າງຜ່ານນີ້ກໍຖືກແລ້ວນີ້. ຖືກແລ້ວ. ເອີ ຫຼັນປັບເລີຍນະ. ມື້ເຊົ້ານີ້ບຽງບາຍເລີຍ. ໂອ້. ວ່າ ໂອ້ ເຈົ້າໄດ້ຊິຊ່ອຍໃຫຍ່ເນາະ. ຖືວ່າເຈົ້ານີ້ເກັ່ງອັນດັບໜຶ່ງຄືກັນເນາະ. ເອີ ປະເພດລ່າໜູນີ້ ບໍ່ທັນໄດ້ຕາຍເດ້. ເອີ ຍັງເປັນອີກ. ງງໆ ງໆ ຍັງຕີງຢູ່. ໄມ້ຊ່ຳນີ້ ໂອ້ຍ ຜູກໃຈ ໄປບໍ່ໄດ້. ໂອ້. ມັນບຽງບາຍກັນນີ້. ເກັ່ງເນາະ ເຈົ້າກໍເກັ່ງຜູ້ໜຶ່ງເລີຍ ເອົາໜູ. ເອີ ວິຊາຄົນເຖົ້າເດ້. ວິຊາເນາະ ວິຊາໃຜມັນ. ໂອ້ ອັນນີ້ມື້ອື່ນນີ້ໄປໃສ່ບໍ່ນີ້? ໄປໃສ່ມື້ອື່ນ. ໂອ້ ມື້ນີ້ບໍ່ທັນແລ້ວເນາະ. ເອີ ບໍ່ທັນ. ມື້ອື່ນຍັງໄປໃສ່. ໂອ້ ຄັກແລ້ວບາດນີ້ ເກັ່ງໆ ສະເພາະເພິ່ນໄດ້ໜູຕະຫຼອດເນາະ ເພິ່ນມີວິຊາເອົາໜູແລ້ວ. ໂອ້ ພີ່ນ້ອງເອີຍເນາະ ຄັກຫຼາຍ ຂອບໃຈພໍ່ໃຫຍ່ເອີຍ ຂອບໃຈເດີ. ເອີ. ໂອ້ ພີ່ນ້ອງ ຖ່າຍເຮືອນບໍ່? ບໍ່ ໄປທາງນີ້ກ່ອນ ໄປເບິ່ງໄກ່ນີ້. ໂອ້ ໄກ່ຫຼາຍເນາະ ບ້ານເຈົ້າເນາະ. ເຮັດເລົ້າເຂົ້າ ໄກ່. ກຸກໆໆໆ ນັ້ນ ມາແລ້ວເຫັນບໍ່? ໂອ້ ມີໂຮງສີແລ້ວບາດນີ້. ນີ້ ສວນຄົວນີ້ ກຳລັງປູກດອກ ບໍ່ທັນໃຫຍ່ນີ້ ຫາກະປູກອັນນີ້ນີ້ ບໍ່ທັນໃຫຍ່ອັນນີ້. ໂອ້ ອ້າວ ຂອບໃຈເດີພໍ່ໃຫຍ່ເດີ ໄປທາງນີ້ກ່ອນ. ໂອ້ ພໍ່ໃຫຍ່ເພິ່ນນັກລ່າໜູເພິ່ນວ່າ ມີວິຊາໂດຍສະເພາະຕິດໂຕນະ ໜູເກັ່ງສ່ຳໃດກໍເອົາໄດ້ເດ້ ພໍ່ໃຫຍ່ເພິ່ນໄດ້. ໄປ ເດີນທາງປະມານ 7-8 ກິໂລນີ້ແຫຼະ. ໂອ້ ນີ້ກໍແກ່ມັນນີ້ແຫຼະ ໃສ່ລົດໄຖ ລົດໄຖນາເດີນຕາມ. ໂອ້ ງົວເຈົ້າໝົດບໍ່ນີ້ບໍ່? ແມ່ນບໍ່? ໂອ້ ງົວຫຼາຍເນາະ. ໂອ້ ໄລ່ງົວແລ້ວ ເຈົ້າສາວໄລ່ງົວແລ້ວ. ໝູ່ບ້ານປາສິກ. ນີ້ເດີ. ໂອ້ ຕີໝາກບົກ ຕີໄປຂາຍບໍ່? ແມ່ນບໍ່? ໄປຂາຍໜ້ອຍໆ ຕີກິນ ຕີກິນ. ໂອ້ ລວມໄປຂາຍ ໂລ 10 ພັນໄດ້ ເຂົາຊື້ຢູ່ນີ້ເນາະ. ເຂົາຂາຍ ບໍ່ ເຂົາວ່າເຂົາຊື້ໂລ 10 ພັນ. ເຫັນບ້ານອັນນັ້ນເຂົາຕີຫຼາຍ ບ້ານຕົມລີເກົ່າ ຫຼາຍຄົນຢູ່ຕີ ມາແຕ່ຫັ້ນແຫຼະ ຕິ ແບ່ງພ້າວໜ້ອຍດຽວນີ້ ມາແຕ່ດອງ ໝາກພ້າວ ຊື້ນຳເຂົາ ຫາຊື້ພຸ້ນແຫຼະ ຢູ່ຕົມລີ. ນີ້ ສາວຜູ້ສາວໄລ່ງົວ ບໍ່ 10 ພັນ. ນີ້ ທ້າທາຍຜູ້ສາວໄລ່ງົວກ່ອນພີ່ນ້ອງ. ໂອ້ ເພິ່ນໄລ່ງົວຄັກອີ່ຫຼີເນາະ ຍາມແລງພີ່ນ້ອງເອີຍເນາະ. ງົວລາວບໍ່ມາ ລາວຫາຍໄປໃສ. ໂອ້ ມີງົວຫຼາຍໂຕເນາະ. ມີແຕ່ງົວເຈົ້າໝົດບໍ່ສາວນີ້ ແມ່ນບໍ່? ຄືຫຼາຍແທ້ງົວເຈົ້ານີ້. ໂອ້ ຜູ້ສາວໄລ່ງົວພີ່ນ້ອງ. ໂອ້ ຄັກແລ້ວ ຄັກແລ້ວ. ວິຖີຊີວິດຍາມແລງໆເນາະ ໄລ່ງົວພີ່ນ້ອງ. ສາວບ້ານປາຊິງໄລ່ງົວ. ຢູ່ໃສລະເຮືອນເຈົ້າຫັ້ນ? ເຂົ້າໃນພຸ້ນບໍ່? ເບິ່ງ ອ້າຍຊິຍ່າງໄປນຳເດີ ໄປສົ່ງຮອດເຮືອນເດີ ໄດ້ບໍ່? ບໍ່ໄດ້ອີກ. ໄປເລາະເບິ່ງທາງໃນໄດ້ບໍ່? ທາງໃນບ້ານບໍ່ເນາະ? ນຳຫາຜູ້ສາວໄລ່ງົວນີ້. ໂອ້ ທາງນີ້ກໍຕາກເຂົ້າເນາະ. ໄປຜູ້ສາວກ່ອນ ຜູ້ສາວໄລ່ງົວຍາມແລງ. ຖາມຊື່ແດ່ ຊື່ຫຍັງເຈົ້າຫັ້ນ? ບໍ່ ຮະ? ຖາມຊື່ກໍບໍ່ບອກອີກ. ໂອ້ ເບິ່ງໄປ ຈັດ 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 ໂອ້ຍ. ໂອ້ ນີ້ ບ້ານປາຊິງ ເຂົ້າມາໃນ. ໂອ້ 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 ພັດເຂົ້າ. ຈັ່ງໃດ ບໍ່ໄດ້ກົນມັນບໍ່ ພັກຜ່ອນບໍ່? ພັກຜ່ອນເນາະ. ໂອ້ ສອງນ້ອງຜັດເຂົ້າ. ໂອ້ ສີແລ້ວເນາະ ສີບໍ່ ຫຼືຕຳ? ສີບໍ່? ສີເອົາບໍ່? ບໍ່ແມ່ນຕຳຕິ? ໂອ້ ຜັດ ມັນຍັງເມັດເຂົ້າຄືວ່າໃຫຍ່ ຄືຜັດອອກຫັ້ນ. ວ້າວ ເຂົ້າງາມອີ່ຫຼີເນາະ ເຂົ້າໄຮ່ບໍ່? ເຂົ້າໄຮ່ ບໍ່ອາຍ ຖາມເພິ່ນ. ເຂົ້າພີ່ນ້ອງ ຫຼານນ້ອຍຜັດເຂົ້າເນາະ. ຫຼັງຈາກສີແລ້ວເອົາມາຜັດເຂົ້າໄຮ່. ເອົາ ສອງອ້າຍນ້ອງຜັດເຂົ້າ ສອງອ້າຍນ້ອງບໍ່ນີ້ ແມ່ນບໍ່? ນ້ອງກັບເອື້ອຍບໍ່ ຫຼືແນວໃດ? ບໍ່ແມ່ນບໍ່? ໂທດເດີ ເຮົາບໍ່ເຂົ້າໃຈ ເຮົາບໍ່ຮູ້ເດີ ຢ້ານມັນຜິດຫັ້ນນະ. ຜັດເຂົ້າປາຍມັນອອກກັບອັນນັ້ນ ແກບຕົວມັນຕິດໜ້ອຍໜຶ່ງເນາະ. ເອົາແຕ່ເມັດເຂົ້າມາ ງາມເລີຍຜັດ. ໂອ້ ພໍດີກະສອບໜຶ່ງແລ້ວໄປສີເນາະ ເຂົ້າສານ. ໂອ້ ນະເມັດໃຫຍ່ອີ່ຫຼີຕົວນັ້ນຫັ້ນ ຫັ້ນ ມີແຕ່ເມັດໃຫຍ່ໆເລີຍຕົວນັ້ນ ບໍ່ແມ່ນເຂົ້າປາຍເລີຍຫັ້ນ ເຫັນບໍ່ຫັ້ນ? ມັນບໍ່ແມ່ນເຂົ້າປາຍແລ້ວນະ. ໂອ້ ອັນນີ້ບໍ່ແມ່ນເອື້ອຍໄພ້ແມ່ນບໍ່ນີ້? ເອື້ອຍໄພ້ຈະບໍ່? ເອື້ອຍໄພ້ກັບນ້ອງຂອງຜົວເນາະ ມັນຫົວແລ້ວ ຫົວແລ້ວ ຫົວແລ້ວ. ຜັດເຂົ້າ. ຄັກແລ້ວບາດນີ້ ບໍ່ຕ້ອງໄປໄກເນາະ ບໍ່ໄດ້ໃຊ້ນ້ຳເຊແລ້ວດຽວນີ້ແມ່ນບໍ່? ບໍ່ໄດ້ຕັກແລ້ວນ້ຳເຊເນາະ. ໂອ້ ມີນ້ຳລິນສະບາຍແລ້ວ. ແມ່ນ ໂອ້ ດີແລ້ວ ດີແລ້ວ ມັນໃຊ້ສະອາດ ແມ່ນອື່ນດອກເນາະ ໃຊ້ນ້ຳປະປາ ນ້ຳລິນສະອາດ. ຄັນໃຊ້ນ້ຳເຊແລ້ວມັນບໍ່ຢາກສະອາດປານໃດ ມັນເປື້ອນ ມັນຫຼາຍໝູ່ບ້ານຜ່ານມາພຸ້ນ. ພີ່ນ້ອງ ບັນຍາກາດພາຍໃນໝູ່ບ້ານຂອງໝູ່ບ້ານປາສິງ ເມືອງຕາໂອ້ຍ ແຂວງສາລະວັນເນາະ ປະມານນີ້. ຕອນນີ້ຄ່ຳແລ້ວ ບ່າວແກ້ວຊິເດີນທາງກັບເນາະ ເດີນທາງກັບບ້ານແລ້ວ ຢ້ານບໍ່ຮອດບ້ານເນາະ ຢ້ານມັນຄ່ຳ. ຈາກໝູ່ບ້ານປະມານ 7-8 ກິໂລເນາະ ຮອດບ້ານບ່າວແກ້ວເນາະ. ເຂົ້າມາເຫັນສອງຫຼານນ້ອຍກັບເອື້ອຍໄພ້ເພິ່ນມາຜັດເຂົ້າເນາະ ຫຼັງຈາກທີ່ເພິ່ນສີແລ້ວເພິ່ນກໍຜັດເຂົ້າ ກໍເລີຍເຂົ້າມາຖ່າຍເພິ່ນເນາະ. ນີ້ໄກ່ກໍຢາກກິນຕອນນີ້ພີ່ນ້ອງເນາະ ເຂົ້າແລ້ວຕອນນີ້. ແລ້ວຕົວນັ້ນແລ້ວແລ້ວ ຕົວນີ້ຍັງບໍ່ແລ້ວເນາະ ແຕ່ວ່າມີແຕ່ເມັດເຂົ້າໃຫຍ່ລົງມາ ມັນບໍ່ແມ່ນເຂົ້າປາຍແລ້ວລົງ. ເຮັດບຸນບ້ານແລ້ວແລ້ວບໍ່ຢູ່ນີ້? ບຸນບ້ານແລ້ວແລ້ວ ບຸນກິນງະແລ້ວແລ້ວບໍ່ຢູ່ນີ້? ແລ້ວ ແລ້ວແລ້ວເນາະ. ເພາະວ່າລະດູນີ້ລະດູບຸນບ້ານນະ ແຕ່ວ່າເຂົາເຈົ້າເຮັດແລ້ວແລ້ວພີ່ນ້ອງ. ຂອບໃຈ ຂອບໃຈ ຂອບໃຈເດີ ຂອບໃຈຫຼາຍໆ.